ກາບສະບາຍດີ ກາບສະຫວັດດີ FC ມື້ນີ້ກໍມາພົບມາພໍ້ກັບຊ່ອງ BKK ຄືເກົ່າເນາະ. ມື້ນີ້ເນາະ ມາເບິ່ງບັນຍາກາດຍາມເຊົ້າຢູ່ບ້ານແກ້ງກອກ ໝອກລົງງາມຫຼາຍໆ. ເບິ່ງ ຊິໃຫ້ເບິ່ງໝອກ ພຸ້ນ ເຫັນບໍ່? ໝອກລົງຫຼາຍແຮງມື້ນີ້ ເປັນມື້ພິເສດ ໝອກລົງຫຼາຍ. ອັນນີ້ປາຍຝົນຕົ້ນໜາວ ອາກາດກຳລັງດີ. ພາໄປເບິ່ງໝອກແລ້ວ. ໃສ່ລົດນີ້ ໄປປັ່ນໃສ່ມື້ນີ້? ໂອ້ ອັນນີ້ກໍລົດປັ່ນເນາະ ປັ່ນບ່າວໂຫຼນ. ອັນນີ້ເຮືອນແມ່ສຸກນະ. ປ້າ ໝອກ ປີນີ້ມາແຕ່ຫົວປີອີ່ຫຼີ ໝອກລົງງາມຫຼາຍ ຕັ້ງແຕ່ຫົວປີເລີຍເນາະ. ອ້າວ ບໍ່ເຫັນເລີຍນ້ອງກັນ. ນ້ອງກັນບໍ່ເຫັນໝອກເລີຍ ບໍ່ເຫັນນ້ອງເລີຍ ມີແຕ່ໝອກລົງຫຼາຍເລີຍ. ສຽງນົກແຊນແວນເນາະ. ດີມ ໄອ້ດີມກໍມານຳເນາະ. ໝອກງາມແຮງເດ. ແນມບໍ່ເຫັນເລີຍ ວິວໜອງກັນ. ມາເບິ່ງເນາະ ໝອກແຄມທາງ ໝອກຢູ່ກາງທາງ ສາມແຍກ. ແນມເຂົ້າໄປທາງເຮືອນບ່າວເດດກະ ໃນລັດສະໝີສ່ຳນີ້ກໍບໍ່ຢາກເຫັນປານໃດ. ທາງລົງໄປຕະຫຼາດ ລັດສະໝີ 100 ແມັດ ບໍ່ຢາກແນມ ບໍ່ຢາກເຫັນລະເດີ ໝອກລົງຫຼາຍ. ຈະສີໄປໃສອີກ? ອອກກຳລັງກາຍນະ ຫຼືວ່າແຕ່ໂຮງຮຽນ? ອັນນີ້ນ້ອງໂບອິງ ອັນນີ້ນ້ອງໄອດີມ ເພິ່ນຊິໄປກັບພໍ່. ບ່າວແວງ ອັນນີ້ ເພິ່ນຂາຍຂົ້ວຂໍ້ເທົ່າໃດນີ້? 5,000. ບ່າວແວງຂາຍຂໍ້ 5,000 ເນາະ. ຕິດຈານໄມ້ລະ 2,000. ຂາຍຈານນຳ. ອັນນັ້ນຮ້ານບ່າວແວງເດີ ຜູ້ໃດສົນໃຈກໍມາຊື້ອຸດໜູນຊ່ອຍເພິ່ນ ບ້ານແກ້ງກອກດົງ. ເພິ່ນ ພິ່ນທຳຄວາມສະອາດໄດ້ເດ້ ບ່າວແຫວງ. ບັນຍາກາດແຄມໜອງກັນ ເດຍ ລືມ ລະວັງລົດເດີ ລະວັງລົດເດີ. ເອົາລົດເຂົ້າແດ່ລູກ. ລະວັງລົດເດີລູກ ທາງຫຼັງ. ເຮືອນສະເດັດບຸນອູ້ມ ຢູ່ແກ້ງກົກດົງ. ຈັກມື້ເດີ ຊິພາເຂົ້າໄປເບິ່ງ. ມື້ນີ້ຖ່າຍຜ່ານໆກ່ອນ. ມື້ນີ້ໝອກລົງຫຼາຍອີ່ຫຼີ ໝອກ. ຍ່າງກ່ອນໄວ້ລູກ. ໜອງແຄມໜອງກັນເນາະ. ມື້ນີ້ເປັນໝອກ ເປັນມື້ທີ່ໝອກລົງຫຼາຍທີ່ສຸດໃນຮອບປີນະ ຢູ່ເມືອງຈຳພອນ ຢູ່ບ້ານແກ້ງກອກ ເມືອງຈຳພອນນີ້ແຫຼະເນາະ. ລະວັງລົດເດີລູກ. ໄດ້ຫຼາຍນະ ໄດ້ຫຼາຍຢູ່ນະ. ປາສີຄວນເພິ່ນເນາະ ໄປຫາຢາມຕ້ອນຢາມລີແຕ່ເຊົ້າ. ອັນນີ້ເຮືອນຂາວ ເຮືອນທ່ານໜູຮັກເນາະ ເຮືອນ. ແຕ່ກ່ອນເພິ່ນທ່ຽວມາດຸເດ້ແຖວນີ້ ເພິ່ນກໍມາຍ່າງຫຼິ້ນແຖວແຄມໜອງກັນນີ້ແຫຼະ. ເອົາໂບອິງອັນນີ້. ເນາະ ອາກາດເຢັນອີ່ຫຼີເວີຍ. ນ້ອງໂບອິງ ໄອດີມ ໄອເດຍ ນ້ອງໄອດີມ ຄົນນີ້ ຄົນນັ້ນນ້ອງໄອເດຍ. ເຊິ່ງເພິ່ນກໍລຸກມາເບິ່ງໝອກຍາມເຊົ້ານຳເນາະ. ເປັນຫຍັງສອງອ້າຍນ້ອງ? ເອົ້າ ເອົ້າ ລະວັງລົດ. ນ້ອງເຈົ້ານະ ຮະ? ສຳພາດກ່ອນ. ອ້າຍເອົານ້ອງ ນ້ອງເອົາອ້າຍ. ໂອ້ຍ ແມ່ ມານີ້ກໍພານ້ອງມາ. ລະວັງລົດ. ມຶງເອົາອ້າຍ ມຶງເອົານ້ອງຄືນ ນ້ອງເອົາມຶງ. ມາເບິ່ງ ມຸມທາງນີ້ນຳ. ວັດແກ້ງກອກດົງບາດ ຈັບນ້ອງເດີ ລະວັງລົດເດີ. ໝາເນາະ ໝາກໍມາກິນຫຍ້າແຄມນຳກັນ. ໂດຍ ໝາບໍ່ ນ້ອງບໍ່ອີງ? ໂດຍ ນ້ອງບໍ່ອີງມາເຫັນໝານະ. ອັນນີ້ແມ່ນບັນຍາກາດວັດແກ້ງກອກດົງ. ຈັບນ້ອງແມ້ ລົດມາ. ອາກາດເຢັນສະບາຍເນາະ ຢູ່ແກ້ງກອກມື້ນີ້ ສາລາ ສາລາແຄມນຳກັນ. ແນມບໍ່ເຫັນຟາກນັ້ນເລີຍ ນ້ອງກັນເນາະ ມື້ນີ້. ທ້າວໄອເດຍ ຈັບນ້ອງລູກ. ມາ ມາ ເບິ່ງໝາປະ ພາເຂົາໄປເບິ່ງໝາເນາະ. ຄືນ້ອງໃຫ້ນ້ອງແດ່ ດີ ຈັບມັນໄປໃສ່ແລ້ວເຕະ ເຕະ ເຕະຫຼັງ ເຕະ ເຕະ. ສ່ຳນີ້ກ່ອນເດີ ຂອບໃຈທີ່ຊົມເນາະ.